ຂ້ອຍແນມມາຄືຈັ່ງວ່າ ເອົາແຫຼະ ເປັນຈັ່ງໃດ? ປວດຫົວແລ້ວກໍມັນໜາວ. ໜາວສັ່ນ ອາບນ້ຳແລ້ວບໍ່ຊັ້ນ? ບໍ່ ຍັງບໍ່ໄດ້ອາບນ້ຳ ແລ້ວກໍເລີຍວ່າອາບນ້ຳ. ເອົາແລ້ວ ຍັງອາບນ້ຳບໍ່ໄດ້ເດ້ ກໍເລີຍອາບ ມັນແຮງໜາວ. ນັ້ນແຫຼະ ເນາະ ຄືຕ່າງກັນແທ້ກັບເຮົາບັດຮ້ອນເນາະ. ເຮົາບັດຮ້ອນ ທາງນີ້ບັດໜາວ. ຄື ໂອ້ ຄືໃຫຍ່ໄວແທ້ນ້ອງນະ. ເອົ້າ ຫຼາຍແທ້ນີ້. ໂອ້ ຍ ຫິວແຮງບັດນີ້ເນາະ ຫິວແຮງແລ້ວບໍ່ແສນ. ບໍ່ໄດ້ເກືອເດ້. ປໍ ໄປໂຕນີ້. ໂອ້ໂຫ ອໍ ຈ້ຳ ເນາະ ເອີ ເກືອບ ຫັ້ນນະ ອົງນີ້ ຫຼາຍເນາະ. ໂອ້ ບໍ່ຕາຍຈັກໂຕເລີຍເບິ່ງ. ຂ້ອຍວ່າມັນໃຫຍ່ ມັນຊິເປັນຄືວ່າເຮົາໄປເກືອຢູ່ໃນວັດນັ້ນເດ້ ຂ້ອຍວ່າ. ໃນວັດຖ້ຳເຈຍເລີຍ. ເອີ ອ້າຍນີ້ມັນໂຕໄດ້ເຫັນຄລິບທາງບ່າວລາວເພິ່ນລົງ ກ່ຽວກັບອ້າຍເຈົ້າ ແລ້ວກໍເຈົ້ານີ້ ລົງໄປວ່າຕ່າງຄົນຕ່າງຢູ່ ແຕ່ມັນເປັນແນວໃດຄືເວົ້າແນວນັ້ນ? ຮະ? ຮະ? ບໍ່ຮູ້ນຳເພິ່ນ. ເປັນໄດຈັ່ງວ່າບໍ່ຮູ້ນຳເພິ່ນ? ຮະ? ແບບວ່າເພິ່ນບໍ່ໃຫ້ໄປພຸ້ນບໍ ຫຼືວ່າໃດ? ທາງຜູ້ໃຫຍ່ບໍ ຫຼືບໍ່ໃຫ້ໄປ ຫຼືວ່າໃດ? ທາງຜູ້ໃຫຍ່. ທາງຜູ້ໃຫຍ່ເພິ່ນ ເພິ່ນແບບວ່າໃຫ້ ຢ້ານມັນວຸ່ນວາຍກັນແບບນີ້ບໍ? ໂດຍ. ກັບແລ້ວເນາະ ບາດນີ້ເນາະ. ໂອ້ ທາງຊ່າງກັບແລ້ວບາດນີ້ພີ່ນ້ອງເອີຍ ເອົາຍາວເລີຍ. ຄ່ຳແລ້ວພີ່ນ້ອງເອີຍເນາະ ທາງຊ່າງເພິ່ນກະກັບແລ້ວບາດນີ້ເນາະ ຍັງເຫຼືອແຕ່ເຮົານີ້ແຫຼະບາດນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ພາກັນກັບເນາະ. ທາງບ່າວລາວເນາະ ມີແຕ່ບ່າວລາວ ບ່າວບອດ ພີ່ນ້ອງເອີຍເນາະ ແລ້ວກະບ່າວແຊນ ທີ່ຍັງຢູ່ບ້ານນ້ອງຕຸກນ້ອງກະແຕ ພີ່ນ້ອງເອີຍ. ຍັງບໍ່ໄດ້ເມືອເລີຍພີ່ນ້ອງເອີຍເນາະ. ວ່າຊິເມືອແລ້ວກີ້ນີ້ແຫຼະ ວ່າຊິເມືອແລ້ວວ່າ. ສະບາຍດີ. ໂດຍ ສະບາຍດີ. ເມືອແນວໃດ ຢູ່ເປັນໝູ່ຂ້ອຍກ່ອນ. ຢູ່ເປັນໝູ່ເຈົ້າຫັ້ນນາ. ຂ້ອຍບໍ່ຊວນເມືອອີ່ຫຼີເບິ່ງ. ແມ່ນ ເຈົ້າວ່າຢູ່ເປັນໝູ່ຂ້ອຍກ່ອນວ່າຊັ້ນນາ. ດີໆ ກໍເລີຍຢູ່ເປັນໝູ່ເພິ່ນກ່ອນ ກໍເລີຍຢູ່ເປັນໝູ່ເພິ່ນກ່ອນ ບາດນີ້ວ່າຊິເມືອໄດ້ກີ້ນີ້. ເອີ ແມ່ນເນາະ ໄປຊວນພໍ່ແສນຢູ່ນຳພີ່ນ້ອງ ຢ້ານບໍ່ມີໝູ່ບັດເມືອ. ເອີ ສະບາຍດີ. ຕາມຫຼັງກັນເນາະບັດເມືອ. ໂດຍ ເຈົ້າໄປທາງໃດ ເຈົ້າໄປທາງໃດລະ? ຮະ? ເຈົ້າໄປທາງໃດ? ທາງດຽວກັນນີ້. ເອີ ທາງດຽວກັນບໍ່? ເອີ. ເອົ້າ ໃຊ້ບັດຮອດໄຂ່ແລ້ວ ໄວ້ບັດຄ່ຳຈຶ່ງກິນບໍ່? ກາໄຕ້ໄຟ. ທອດຕຽມໄວ້ ເວລາຢາກກິນໂລດ. ເອີ ທອດຕຽມໄວ້ເນາະ. ນີ້ ຖ້າວ່າງເອົາ ໃຊ່ ນີ້ ເອົາວາງນີ້ ເອົາໂອ້ ໄມ້ແບບຊົ່ວດຽວ ຊົ່ວດຽວເລີຍເນາະ ໄມ້ ນີ້ ສັ່ງ ສັ່ງ ແບບບໍ່ໄດ້ຕໍ່ ສັ່ງກົງເດ້ ມາສັ່ງ ແຕ່ວ່າມີຜູ້ຢາກເຮັດຕໍ່ແບບນີ້ ສັ່ງເອົາເຈົ້າເກົ່າໄດ້ບໍ່ ໄອ້ລາວ? ໄດ້. ເອີ ບໍ່ ຂ້ອຍຊິເອົາໄມ້ເພິ່ນນີ້ ໄມ້ແບບຮ້ອຍເລີຍເນາະ. ຮ້ອຍ ແບບບໍ່ໄດ້ນັ້ນເລີຍ ຕິດໝອກອີກ. ບໍ່ມີ ມີແຕ່ເນື້ອລ້ວນໆເລີຍ. ເນື້ອລ້ວນໆ ໄມ້ແກ່ເນາະ ໄມ້ແກ່ນ. ຄັກກະລີ ຈັ່ງວ່າເນາະ ຄັກໆໆ. ໂອ້ ທາງລູກນ້ອງຕຸກຄືວ່າໄຫ້ສະໜັ່ນທາງນັ້ນ. ເອົາແຫຼະ ລາວຕື່ນເດ້ເນາະ. ນ້ອງຕຸກປ້ອນເຂົ້າລູກ ວ່າຊິເຂົ້າໄປຫາເພິ່ນຢູ່ນີ້ ກໍເລີຍຍ່າງມາທາງນີ້ຈັກໜ້ອຍກ່ອນ. ໃຫ້ເພິ່ນປ້ອນເຂົ້າກ່ອນບໍ່? ແມ່ນ ຕັ້ງແຕ່ວ່າໄຂ້ ຄືວ່າເພິ່ນບໍ່ສຳບາຍ ເພິ່ນວ່າ ຕາມທີ່ນ້ອງຕຸກເພິ່ນເວົ້າ. ເດັກນ້ອຍປ້ອນເຂົ້າ ນ້ອງໂອ ຍິ້ມຫຼັງແຫຼະ ຍິ້ມຊື່ໆນີ້. ໄດ້ຍິນສຽງໄຫ້ກໍເລີຍແນມເບິ່ງ ໂອ້ ເອົານ້ອງໃຫ້ໄດ້ ເອົາຫຼານໃຫ້ໄດ້ຕິ. ຕອນແລງເນາະ. ແມ່ນ ວ່າຊິເຂົ້າໄປຫານ້ອງຕຸກເດ້ຢູ່ນີ້. ຫຼານໄຫ້ຕັ້ງແຕ່ນອນຫົ່ມຜ້າ. ໄປນອນຫົ່ມຜ້າ. ເອີ ໜາວບໍ່ຈັກ. ໄປເບິ່ງໄປ ວ່າຊັ້ນເນາະ. ຮະ? ໄປເບິ່ງໄປ. ຈັກໜ້ອຍຈັ່ງເມືອພ້ອມ ຄືສັ່ນໆບໍ່ນະ? ແມ່ນ ກ້າຄອຍດຽວ. ຮະ? ຈັ່ງວ່ານີ້ແຫຼະ. ເອົາເລີຍ ບັກຄັນຮ້ອນໜຶ່ງຄືນອນຕຸ້ມຜ້າກຸມຫົວລະບາດ. ແຕ່ເຮົາຄືເຫື່ອທຸ່ມເນາະ. ເອີ ຄົນນ້ອຍ ເບິ່ງ ເປັນຊັ້ນຂ້ອຍຍ່າງໄປເບິ່ງກ່ອນເດີ. ໄປ ໄປນຳກັນໄປ. ພໍນ້ອງແຕໄປຍັງຄືນອນຕຸ້ມຜ້າກຸມຫົວ. ນັ້ນແຫຼະ ໄຫ້ຈັກບໍ່? ເປັນອາການແບບນັ້ນ ອາການແປກໆເນາະ. ຖາມກໍບໍ່ໄດ້ຈັກປາກໄດ້ຮອດ ບໍ່ ໜ້າຈະບໍ່ສຳບາຍ ຫຼືວ່າຈັ່ງໃດ. ນັ້ນແຫຼະ ເຂົ້າໃຈນຳເພິ່ນ. ເປັນຫຍັງແປກໆແທ້ເນາະ. ພັດລົມຄືບໍ່ໄດ້ມີນະເນາະ ຄັນວ່ານອນຫົ່ມຜ້າກັນເນາະ. ເຈົ້າວ່າລາວໜາວໄຂ້ຂຶ້ນສູງຈັກບໍ່ ຫຼືວ່າຍຸງບໍ່? ໄຫ ໂອ້ຍ ບໍ່ແມ່ນ. ບໍ່ໄດ້ຊະນະ ຄືວ່າບໍ່ແມ່ນ. ບໍ່ແມ່ນ. ເປັນຫຍັງຄືໄຫ້ແທ້? ເປັນຈັ່ງໃດຕັ້ງແຕ່ສົງການ ຄືວ່າຫົ່ມຜ້ານີ້? ປວດຫົວ. ເອີ ຂ້ອຍແນມມາຄືຈັ່ງວ່າ ເອົາແຫຼະ ເປັນຈັ່ງໃດ? ປວດຫົວ ແລ້ວກໍມັນໜາວ. ໜາວສັ່ນ ອາບນ້ຳແລ້ວບໍ່ສັ່ນ? ບໍ່ ຍັງບໍ່ໄດ້ອາບນ້ຳ ແລ້ວກໍເລີຍວ່າອາບນ້ຳ. ເອົາແລ້ວ ອາບນ້ຳບໍ່ໄດ້ເດ້ ກໍເລີຍອາບ ມັນແຮງໜາວ. ນັ້ນແຫຼະ ເນາະ ຄືຕ່າງກັນແທ້ກັບເຮົາບັດຮ້ອນເນາະ. ເຮົາບັດຮ້ອນ ທາງນີ້ບັດໜາວ. ເອີ ຕົກໃຈເບິດ ແນມມາຜ້າຫົ່ມຕິງນວນໆຢູ່ ນຶກວ່າເປັນຫຍັງວະ ລົມຈັບ ອີຫຍັງ ໄຂ້ຈັບບໍ່? ໜາວອີ່ຫຼີບໍ່ດຽວນີ້ນ້ອງແຕ? ໜາວແລ້ວມັນປວດຫົວ. ເປັນນຳອາບນ້ຳໃໝ່ບໍ່ ຫຼືບໍ່ທັນອາບ? ໂອ້ ຍັງບໍ່ໄດ້ ຕັ້ງແຕ່ໜາວ ຕັ້ງແຕ່ໄປຕະຫຼາດ. ໂອ້ ອັນຕະລາຍເດ້ແມ່ລູກອ່ອນເນາະ ຫຼືແມ່ທ້ອງອ່ອນບໍ່? ແມ່ທ້ອງອ່ອນ. ກິນຢາກໍໄດ້ລະວັງເດ້ແບບນີ້. ກິນຢາບໍ່ໄດ້ແລ້ວ ເຂົາເຈົ້າບໍ່ໃຫ້ກິນ. ກິນບໍ່ໄດ້ແລ້ວ ເພາະວ່າຢາກໍກິນບໍ່ໄດ້. ອ້າວ ມັນເປັນແນວໃດ ນ້ອງແຕ ເລົ່າອາການໃຫ້ຟັງຈັກເລັກຈັກໜ້ອຍ. ປວດຫົວ ແລ້ວກໍເປັນວິນ. ປວດຫົວ ເປັນວິນ. ໜາວ ໜາວສັ່ນ. ບໍ່ ເປັນແບບນີ້ນະ ບາງເທື່ອກໍມັນອາການແບບນີ້ນະ ວ່າແສນເຄີຍເປັນຢູ່ ມັນໜາວສັ່ນກັນແລ້ວໃດ໋. ນອນກາງຄືນໄດ້ກາງມຸ້ງຢູ່ບໍ່ນີ້? ໜາວສັ່ນ. ບໍ່ກາງບໍ່ໄດ້ດອກ ເພິ່ນມີເວລາໄປນອນນຳເດ້. ເອີ ຕ້ອງກາງ. ຢ້ານແບບນັ້ນໄດ໋ ໄຂ້ຍຸງຍາມນີ້ເນາະ. ຢູ່ນຳໃຜກໍບໍ່ໃຫ້ເພິ່ນນະເນາະ ຕົວນ້ອຍນະ. ຢູ່ນຳຜູ້ນີ້ໄດ້ ຕ້ອງຢູ່ນຳອັນລຸງ. ໃຫ້ເບິດ ທີນີ້ເອົາກໍໃຫ້ ເຮົາກໍເອົາກໍໃຫ້. ເອີ ຕ້ອງລຸງ ແຕ່ກັບຜູ້ນີ້. ອໍ ເອີ ຕິດລຸງແນ່ເນາະ. ນ້ອງຕຸກໄປເບິ່ງໜອງປາໄປ ຈັກເລັກຈັກໜ້ອຍ ມີແນວ ໂອ້ ຮ້ອນ ຊິ ລົມນຳຈັກເລັກຈັກໜ້ອຍ. ຢ້ານແຕ່ຍຸງແຫຼະຕອນແລງ ໄຟ ເອົາ. ໄປ ບ່າວແສນໄປນຳບໍ່? ໄປຖາມ ແມ່ນຫຍັງບາດນີ້ ຈັກເລັກຈັກໜ້ອຍ ຈັກແລ້ວ ໄປຖາມເບິ່ງ ໄປ ມີແນວເຫັນແບບວ່າມັນແບບແນວໃດແນວໜຶ່ງນະ. ບໍ່ແມ່ນວ່າສາລະແໜແນວນັ້ນແນວນີ້ ແຕ່ວ່າເຮົາຢາກຈັກຫັ້ນນະ. ແລ້ວບໍ່ ມາຢູ່ທີ່ນີ້ຄູ່ມື້ເນາະ. ແຫຼະ ມີວຽກເວົ້າກັບເພິ່ນບໍ່? ເປັນໄປທາງໃດແລ້ວ? ເອົ້າ ມານີ້ບໍ່ເຫັນ. ເອົ້າ ທາງໃດບາດນີ້ ມານັ່ງຢູ່ສ້າງພີ້ແລ້ວເນາະ. ນ້ຳໃສເນາະ. ນ້ຳໃສແລ້ວ ແຕ່ເກົ່າຂຸ່ນ ແມ່ນນະ ເກືອປາ ເກືອປາ. ເອີ ນ້ອງຕຸກ ນ້ອງຕິກ ນ້ອງມິກ ມັນທ້ອງແຕກນະ ນ້ອງຕຸກ. ຄື ໂອ້ ເອົາ ຄືໃຫຍ່ໄວແທ້ນ້ອງນະ. ເອົ້າ ຫຼາຍແທ້ນີ້. ໂອ້ຍ ຫິວແຮງບັດນີ້ເນາະ ຫິວແຮງແລ້ວບໍ່ແສນ ບໍ່ໄດ້ເກືອເດ້. ປໍ ປາຈັກໂຕນີ້. ໂອ້ ຊ່ຳ ໄປຫຍັບລົດກ່ອນ. ຮະ? ໄປຫຍັບລົດກ່ອນ. ງານເຂົ້າ. ຫຼາຍເນາະ. ຫຼາຍອີ່ຫຼີ ຈັກຮ້ອຍໂຕນີ້ເນາະ. ເພາະມັນກໍໃຫຍ່ໄວເດ້ ມື້ບ່າວແອນເອົາມານະ ຍັງບໍ່ໄດ້ຊ່ຳນີ້ເດ້ນີ້ເນາະ. ມັນ 300 ມັນຕາຍໂຕໜຶ່ງເດ້. ໂອ້ ປາໜອງ ໂອ້ ປາຫຼາຍໂຕດີນີ້ເນາະ. ວ່າມັນໃຫຍ່ບໍ່ທຳມະດາເດ້ນີ້ນະ. ໃຫຍ່ ຕາຍໂຕໜຶ່ງຫວາ. ມັນໄດ້ກິນອາຫານນະ ມັນໂລດໃຫຍ່ໄວເນາະ. ໂອ້ ລ້ຽງປາດຸກນີ້ກໍໄດ້ເລື່ອງໄດ໋ພີ່ນ້ອງເນາະ. ມັນກໍໃຫຍ່ໄວອີ່ຫຼີ. ຄັນປວກນີ້ມັນຍັງໃຫຍ່ໄວກວ່ານີ້ນະ. ຮະ? ຄັນປວກມັນໃຫຍ່ກວ່ານີ້. ປວກນະ ໂອ້ ຫົວອາຫານຍັງໄວແລ້ວ. ຍັງນະ ຄືໄຫ້ແທ້ລູກເຈົ້າ? ບໍ່ແມ່ນ. ຮະ? ນີ້ເຮືອນຫຼັງນັ້ນນີ້. ໂອ້ ນະ ບັນຍາກາດ. ປູນມາສົ່ງມື້ນີ້. ປູນ ປູນມາສົ່ງໃຫ້ຫຍັງ? ມາຊິເຮັດອັນນີ້ບໍ່? ຊິເຫັນວ່າປູກະໂລນີ້ບໍ່? ມື້ອື່ນບໍ່ຈັກເພິ່ນຈະມາສົ່ງໃຫ້. ມື້ນີ້. ມື້ນີ້ເພິ່ນຈະມາສົ່ງ. ບໍ່ໄດ້ໄກບ້ານນະ ບໍ່ໄດ້ໄກບ້ານນະ ໂຕສຸດບ້ານນະເດ້. ປາຫຼາຍອີ່ຫຼີປານີ້ເນາະນ້ອງຕຸ. ບໍ່ໄດ້ອີ່ມໄດ້ເຮົາເບິ່ງ 300 ກວ່າໂຕພີ່ນ້ອງເອີຍ. ຕາຍໂຕໜຶ່ງລະ. ໂອ້ຍ ມັນຕາຍໂຕດຽວບໍ່ເປັນຫຍັງ. ວ່າມັນໃຫຍ່ບໍ່ໄດ້ທຳມະດາເດ້ ມັນຄືມັນມີແນວກິນນະພີ່ນ້ອງ ມັນມີຜັກບົ້ງ ມີຜັກບົ້ງ ແລ້ວກໍມີອັນດອກຈອກເນາະ. ແມ່ນບໍ່ດອກຈອກ? ເອົາ ດອກຫຍັງຊະ? ສະລາມນ້ຳ ບໍ່ແມ່ນ ສະລາມນ້ຳບໍ່? ຫຍັງກໍ ເຂົາເອີ້ນຫຍັງກໍ? ແມ່ນລະ ໃສ່ປາ. ໂອ້ ຫຼາຍດີ ຫຼາຍດີປານະ. ບໍ່ໄດ້ອີ່ມເລີຍ. ເອົາ ນ້ຳຄືໃສເລີຍນີ້. ໃສ. ຊ່ວງມື້ໜຶ່ງນີ້ ເອົາ ຂ້ອຍມາເບິ່ງ ຂ້ອຍຍັງວ່າຕື່ນຕາ ເອົ້າ ຂ້ອຍກໍຕັ້ງແຕ່ມື້ອັນ ຕັ້ງແຕ່ມື້ຂຸດຕິ. ແມ່ນ ເຫັນນ້ຳນີ້ ປາມັນຊິຢູ່ນັ້ນ. ເພິ່ນໃຫຍ່ເດ້ ປາໃຫຍ່ໄວໆກິນນີ້ນະ ປາບັກໃຫຍ່ໆໜຶ່ງ. ດຽວແກ້ວເດີ ມາມື້ນັ້ນຍັງແນມບໍ່ເຫັນໂຕຢູ່ ມາບັດນີ້ໂດດ ໂຕບັກໃຫຍ່. ນີ້ ກໍເຕັມຖ້ວຍນີ້ໄດ້ເກືອ. ເກືອເບິ່ງດູນ້ອງຕຸກ ມັນໃຫຍ່ປານໃດເລີຍ. ຕູ້ ພີ່ນ້ອງເອີຍເນາະ. ເອົາ ຂຶ້ນມາ ຄັກອີ່ຫຼີ. ບໍ່ແຊນລອງລ້ຽງເບິ່ງແມ. ຄັກໄດ໋. ໂອ້ ລ້ຽງໃນເຮືອນໃນຊານ ພໍໄດ້ເບິ່ງ ພາລູກພາເຕົ້າເບິ່ງຍາມແລງ. ກິນພ້ອມ. ກິນກໍໄດ້ເນາະ. ກິນໄດ້. ໂອ້ຍ ຍ່າງ ຂ້ອຍກໍລ້ຽງກິນຕະຫຼອດໄດ໋. ຍ່າງກັບຕຳບັກຫຸ່ງ ຄັກເນາະ. ກິນຈົນວ່າບໍ່ຢາກແລ້ວ. ບໍ່ ມັນກໍໂຕໃຫຍ່ໄວດີ ມື້ບ່າວແອນຊື້ມາປ່ອຍມື້ນັ້ນ ຍັງບໍ່ແນ່ບໍ່ເຫັນໂຕເນາະ. ບັດນີ້ ແຮງດີເອົາເກືອອີ່ມ ມັນແຮງໃຫຍ່ໄວ. ເບິ່ງແນ່ ອັນນີ້ ເບິ່ງແນ່ ເບິ່ງແນ່ ໃຫຍ່ໄວອີ່ຫຼີໄດ໋ພີ່ນ້ອງເອີຍ ເບິ່ງແນ່ນະເນາະ. ເກືອບ ຫັ້ນນະ ເບິ່ງແນ່. ຫຼາຍເນາະ. ໂອ້ ບໍ່ຕາຍຈັກໂຕເລີຍເບິ່ງ. ຂ້ອຍວ່າມັນໃຫຍ່ ມັນຊິເປັນຄືວ່າເຮົາໄປເກືອຢູ່ໃນວັດນັ້ນໄດ໋ ຂ້ອຍວ່າ. ໃນວັດຖ້ຳເຈຍເລີຍ. ນີ້ນະ ໃຫຍ່ດີເດ້. ຈຸ້ມນະຫຼາຍ. ໂອ້ ນີ້ ໂອ້ຍ ຜູ້ ຢຽບ ຢຽບ. ອໍ ຫຼາຍດີໂລອັນນີ້ ລ້ຽງໄວ້ຊີ້ກໍຄັກຢູ່ເດ້ເນາະ. ອໍ ນ້ອງຕຸກອອກເກີບໃໝ່ບໍ່ນະ? ໃຫຍ່ໄວດີນະ ເບິ່ງແນ່ເນາະ. ເອົາໄດ້ 100,000. ເກືອບເລີຍ. ດຽວປາ 100,000. ຂ້ອຍຈະໄປຊື້ມາລ້ຽງຕິ. ໃຫຍ່ໄວ ໜຶ່ງມາກໍມັນເປັນແບບຄືໜອງແບບວ່ານັ້ນນະເນາະ. ແມ່ນໆໆ. ໂດດໃຫຍ່ໄວ ມັນໄດ້ກິນອີ່ມເດ້. ໂອ້ ປາລູກນີ້ກໍພໍລ້ຽງຢູ່ເດ້ເນາະ. ລ້ຽງງ່າຍເນາະ. ຂ້ອຍກໍບໍ່ໄດ້ຊື້ມາປ່ອຍໄວ້ກ່ອນ. ປ່ອຍແນ່ ປ່ອຍໜອງນາໄດ໋. ໂອ້ຍ ບໍ່ຍັງດອກຊະນະ. ຮະ? ບໍ່ຍັງ ບໍ່ຍັງ. ເວົ້າໄປ. ມັນບືນໄປ. ປານີ້ໄດ໋. ບືນປານີ້ນະ. ເອົາແຫຼະ ຊ່າງວ່າແທ້ ບືນໄປ. ແມ່ນລະ ບືນໄປ. ຂ້ອຍລະກຳລັງຊິຈະ ເຮົາຕ້ອງເອົາແງງມັນບໍ່? ຮະ? ເຮົາຕ້ອງເອົາແງງມັນບໍ່? ແມ່ນແຫຼະ ຕາມທີ່ເຄີຍເຫັນເຂົາເນາະ. ເປັນຫຍັງນ້ອງຕຸກ ອ້າຍວ່າມີແນວຊິຖາມຈັກເລັກຈັກນ້ອຍ. ເດ້ ຖາມ ມີແນວຖາມຫຍັງ? ສະດວກຕອບກໍຕອບ ບໍ່ສະດວກຕອບກໍບໍ່ຕ້ອງຕອບເດີ. ນັ່ງຍ້ອຍໆກໍໄດ້ ຈັກເລັກຈັກນ້ອຍ. ເອົາເລີຍເນາະ ເວົ້າ ໂອ້ ຕາ ບໍ່ແຊນກໍຊິຟັງນຳບໍ່ ຟັງນຳໝົດແລ້ວເນາະ ມີເລື່ອງມີລາວຫຍັງຫັ້ນເນາະ. ບໍ່ເຖິງຂັ້ນມີເລື່ອງດອກ. ອໍ ທາງອ້າຍນີ້ນ້ອງຕຸກໄດ້ເຫັນຄລິບທາງບ່າວລາວເພິ່ນລົງ ກ່ຽວກັບອ້າຍເຈົ້າ ແລ້ວກໍເຈົ້ານີ້ ລົງໄປວ່າຕ່າງຄົນຕ່າງຢູ່ ແຕ່ມັນເປັນແນວໃດຄືເວົ້າແນວນັ້ນ? ບໍ່ຮູ້ນຳ. ຮະ? ຮະ? ບໍ່ຮູ້ນຳເພິ່ນ. ເປັນໄດຈັ່ງວ່າບໍ່ຮູ້ນຳເພິ່ນ? ຮະ? ແບບວ່າເພິ່ນບໍ່ໃຫ້ໄປພຸ້ນບໍ ຫຼືວ່າໃດ? ທາງຜູ້ໃຫຍ່ບໍ ຫຼືບໍ່ໃຫ້ໄປ ຫຼືວ່າໃດ? ທາງຜູ້ໃຫຍ່. ທາງຜູ້ໃຫຍ່ເພິ່ນ ເພິ່ນແບບວ່າໃຫ້ ຢ້ານມັນວຸ່ນວາຍກັນແບບນີ້ບໍ? ໂດຍ. ອໍ ທາງຜູ້ໃຫຍ່ເພິ່ນບອກມາວ່າ ໃຫ້ຕ່າງຄົນຕ່າງຢູ່ຊີ້ບໍ? ແມ່ນ. ເຮັດຢູ່ເຮັດກິນຊີ້ບໍ? ແມ່ນ ອັນນີ້ກໍຂ້ອຍເຫັນໃນຄລິບບ່າວລາວນະ ຂ້ອຍກໍເລີຍວ່າ ເອົ້າ ບາງແມ່ໃຫຍ່ຄືບອກວ່າດີແລ້ວ ອ້າຍນ້ອງເຂົາຮັກແພງກັນ ໜຶ້ງເຂົ້າໜຶ້ງນ້ຳໃຫ້ກັນກິນຫັ້ນນະ ວ່າຊັ້ນ. ເຮົາກໍເລີຍເກີດກໍລະນີສົງໄສວ່າເປັນຫຍັງຄືວ່າບໍ່ໃຫ້ໄປໃກ້ກັນຫັ້ນນະ ອ້າຍນ້ອງກັນ. ໂອ້ ເອົາ ແລ້ວແຕ່ແຫຼະຊະເນາະ ເຮົາກໍບໍ່ໄດ້ມີຫຍັງຢາກຮູ້ຫຍັງມາກມາຍເນາະ ເພາະວ່າເຮົາກໍບໍ່ເຂົ້າໃຈຊື່ໆຫັ້ນນະ ບ່າວແສນ. ເປັນໄດຄືວ່າບໍ່ໃຫ້ໄປນະ ແຕ່ວ່າເຈົ້າກັບນ້ອງໂອບໍ່ໄດ້ຜິດກັນບໍ? ບໍ່. ເອີ ເອົາ ດີແລ້ວຕາມ ແຕ່ວ່ານ້ອງໂອເພິ່ນກໍບໍ່ເຄີຍບອກລະວ່າ ແບບບໍ່ໃຫ້ໄປ ອັນນີ້ ບໍ່ເຄີຍເວົ້າລະວ່າເນາະ. ແຕ່ວ່ານ້ອງຕຸກກໍເພິ່ນ ເພິ່ນບອກມາແຕ່ກໍເຮັດແບບນັ້ນແລ້ວເນາະ. ຕາມ ແຕ່ບໍ່ໄດ້ໄປລະວ່າຊ່ວງນີ້. ໄປ ໄປເອົາກິນນົມກັນ ລູກໄຫ້ແລ້ວຊະ ບໍ່ແລ້ວຊ້ຳເນາະ ວ່າຊະ. ເລື່ອງລາວມັນແບບວ່າ ເພາະວ່າຂ້ອຍຖາມນີ້ບໍ່ແມ່ນຫຍັງ ເພາະວ່າມັນມີ FC ທາງຂ້ອຍກະແບບວ່າເພິ່ນພັດແນະນຳໃຫ້ວ່າ ມີຫຍັງກໍໄປມາຫາສູ່ກັນ ອ້າຍນ້ອງກັນຫັ້ນນະ. ແຕ່ວ່າມີຫຍັງ ເລື່ອງມັນຄືກັບກັນກັບທີ່ວ່າແບບນັ້ນຫັ້ນນະ. ແບບວ່າປົກກະຕິກະແບບໄປມາຫາສູ່ກັນ ມີຫຍັງກໍກິນນຳກັນ ແບ່ງປັນກັນກິນຊີ້ບໍ່? ແມ່ນ ກໍເລີຍຂ້ອຍລະບໍ່ເຂົ້າໃຈ. ໂອ້ ກໍເລີຍຖາມ ມາຖາມໄຖ່ເພິ່ນ. ແມ່ນ. ວ່າເປັນຈັ່ງໃດເນາະ. ຄຳວ່າເປັນແບບນີ້ແລ້ວເຮົາກໍບໍ່ຫຍຸ້ງແລ້ວບັດນີ້ເນາະ. ວ່າແລ້ວກໍຕາມຈຸດປະສົງທາງຜູ້ໃຫຍ່ເພິ່ນບອກ. ແມ່ນ. ກະບໍ່ເປັນຫຍັງເນາະ ກະອີງຕາມເພິ່ນຊິຈັດແຈງ ເຮົາກະໄດ້ແຕ່ຖາມຊື່ໆແລ້ວກັນເນາະ. ຊື່ເຮົາກໍໄດ້. ເອີ. ມັນກະຊິເວົ້າແລ້ວບໍ່ແມ່ນວ່າແນວນັ້ນແນວນີ້ເດີ ຕ້ອງຂໍໂທດ. ປາມັນກໍໃຫຍ່ເດ້ພີ່ນ້ອງເອີຍ. ມະເຂືອ. ນ້ອງຕຸກກັບລູກໄຫ້ ພີ່ນ້ອງ ແຕ່ໄຫ້ໜັກ ຈັກຊິເຮັດແນວໃດບາດ ໃຜຊິເບິ່ງໃຜແລ້ວ ນ້ອງຕຸກພັດຍາກລູກນ້ອຍ. ໄຟຄືມືດແທ້ ມັນໄຕ້ ໄຕ້ບໍ່ໄດ້ບໍ່? ບໍ່ ວ່າຊັ້ນ. ຮະ? ເຮັດແນວໃດບາດນີ້ ນ້ອງແຕພັດຍາກລູກນ້ອຍ ຫຼືນ້ອງຕຸກບໍ່ລູກນ້ອຍນະ? ນ້ອງຕຸກ. ນ້ອງຕຸກພັດຍາກລູກນ້ອຍ ນ້ອງແຕພັດໄຂ້ບາດນີ້ ໃຜບາດນີ້ຊິເຮັດກິນເຮັດຢູ່ ອັນນີ້ເຮັດແບບ ໄອ້ ຊັ້ນລະກໍເຊົາ ລາວບໍ່ເປັນດົນດອກ ເອົາໄຟມາໄຕ້ ໄຟຄື ຮະ? ໄຟຄືມືດແທ້ນ້ອງແຕ ນ້ອງຕຸກ ບໍ່ໄດ້ມີໄຟບໍ່ດອກຕາລາງ? ມີຢູ່ດອກ ເອົາຂຶ້ນໄປຖອດທາງນັ້ນ ຍ່າງຂຶ້ນໄປຖອດ. ເອີ ຄ່ຳແລ້ວ ຢູ່ມືດເນາະ ຊິໄດ້ອັນນັ້ນໄດ້ ແຕ່ເຮົາກໍໄດ້ຊະລະ ຄັບແລ້ວຂ້ອຍ ຄັບຄືກັນ. ກີ້ນີ້ຂ້ອຍຢູ່ເປັນໝູ່ເຈົ້າໄດ້ກິນ. ກັບເຂົ້າມາຈັກໜ້ອຍ ກໍຊິກັບຄືກັນ. ມັນກໍມືດແລ້ວເນາະ ບ່າວບອດເນາະ ແມ່ນ ມືດແລ້ວນະ ຈົນຄ່ຳແລ້ວຂ້ອຍມື້ນີ້ກະ. ຜູ້ດຽວບໍ່ເຈົ້າກໍໄດ້? ມາຜູ້ດຽວ. ປະໄວ້ພີ້ຄັນໜຶ່ງ ຂີ່ນຳກັນເປັນຫຍັງ? ຊິນອນຫຼັບຢູ່ແຫຼະ. ໂອ້ ເນາະ ຮອດບ້ານຄົນລະທາງເນາະ. ເອີ ໄປເຮົາບັດນີ້ ໄປ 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 ຈຽວລົດກ່ອນຂ້ອຍບັດນີ້. ແມ່ນໆ ໆ ກັບອີກໄດ໋ບັດນີ້ໄດ໋. ໂດຍໆ ເຈົ້າຊິໄປພຸ້ນຕໍ່ອີກບໍ່? ແມ່ນ ຂ້ອຍຊິໄປຖ່າຍມັນຈົບຄລິບກ່ອນ. ເອີ 20 ນາທີ. ຂ້ອຍຊິກັບກ່ອນໄດ໋ບັດນີ້ໄດ໋. ໂດຍ ເດີນທາງປອດໄພເດີ ວ່າຊັ້ນເດີ ມື້ອື່ນຈັ່ງວ່າກັນ ມີຫຍັງກໍໄດ້. ໂດຍ ໂດຍ. ຂ້ອຍຄືວ່າຢ່າພ້າວ ຄືວ່າໄດ້ຍິນແວ່ວໆວ່າ ເວົ້າວຽງໄຊລາວ ຂ້ອຍວ່າມີຫຍັງຊິເຊີໄພຣສ໌ທີມງານບໍ່? ບໍ່ໄດ ເອົາແລ້ວ. ຍັງຢູ່ ຍັງບໍ່ຮອດມື້ ດຽວບ່າວແສນຊິບອກອີກເທື່ອໜຶ່ງເນາະ. ເອີ ເພາະວ່າໄດ້ຍິນແວ່ວໆນະ ຈັກຊິແມ່ນຫຍັງແລ້ວ. ເລື່ອງຫຍັງກໍບໍ່ຮູ້ນະ ຫຼືວ່າຊິມີແນວແບບວ່າຕຸ້ມລົມກັນ ທີມງານເຮົາ ອາດຈະມີແບບ ສາມັກຄີກັນຈັກຢ່າງນີ້ແຫຼະພີ່ນ້ອງເນາະ ກິນເຂົ້າກິນນ້ຳນີ້ແຫຼະ ປະມານນີ້ແຫຼະ ແຕ່ວ່າ ເຂົ້າກິນນ້ຳບໍ່ໄດ້ ເວົ້າໄດ້ຊ່ຳນີ້ລະ. ໂອ້ ລະວ່າ ນຶກວ່າເຮັດກະຕ໊ອບຢູ່ຕ່າງຫາກ ຊັ້ນຈັ່ງຊີ້ ຢູທູບເບີເຮົາ. ບໍ່ມີບໍ່ໂຕນັ້ນ? ບໍ່ມີແລ້ວໂຕນັ້ນເດ້. ແລ້ວມີແຜນຊິເຮັດໄປນັ້ນບໍ່ຊະ? ຈັ່ງວ່ານີ້ແຫຼະ. ວ້າຍເນາະ ເພິ່ນເຊົາໄປນຳຕະລຸມຕະລາງນີ້ກໍໄດ້ລະຫວາເນາະ. ເພິ່ນກໍບໍ່ວ່າຫຍັງດອກເນາະ. ເຮືອນຕູ້ແກ້ວກໍໄດ້ ເພິ່ນກໍບໍ່ໄດ້ວ່າຫຍັງ. ເພິ່ນກໍໄດ້ ແລ້ວບໍ່ໄດ້ເນາະ. ແມ່ນ ອັນນັ້ນກະ ເອົາ ເດີນທາງປອດໄພຊະ ບ່າວແຊນ ວ່າຊິໄປຫາແມ່ຕູ້ແກ້ວກ່ອນຈັກເລັກຈັກໜ້ອຍ. ໂດຍ ໂດຍ ເພາະວ່າມານີ້ຍັງບໍ່ເຫັນເພິ່ນຫັ້ນນະ. ເອົາໄວ້ໃສເນາະ? ແມ່ນ ເອົາ ຖາມລາວ ຝັນດີບໍ່ເນາະ ເຮືອນໃໝ່ນະ? ເອົາ ໂອເຄ ໂອເຄ ໂດຍ ໂດຍ ສະບາຍດີເດີ. ສະບາຍດີ. ໄປ ພີ່ນ້ອງ ຂໍຕົວໄປກ່ອນເດີ ຄັບກ່ອນ ມັນຄ່ຳແລ້ວ ພີ່ນ້ອງເອີຍເນາະ.